ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການສ້າງສາລະບານຢູ່ໃນໂປຣແກຣມ Word ເນາະ, ເຊິ່ງເຮົາຈະສ້າງສາລະບານແບບອັດຕະໂນມັດ. ໃນທີ່ນີ້ເຮົາມີອັນໄຟລ໌ຕົວຢ່າງເນາະ, ຈະມາອັນສ້າງໃຫ້ເປັນຕົວຢ່າງໃຫ້ເບິ່ງ. ດຽວເດີ ເປີດໂປຣແກຣມຂຶ້ນມາເນາະ, ຈະມີໄຟລ໌ຕົວຢ່າງ ເປັນໄຟລ໌ເພງ ເຊິ່ງເຮົາຈະເອົາເພງທັງເບິດມາສ້າງເປັນສາລະບານອັດຕະໂນມັດ ໂດຍທີ່ບໍ່ຈຳເປັນຕ້ອງຂຽນເອງ. ກ່ອນອື່ນເບິດໃຫ້ເຮົາອັນມາເຂົ້າ Insert ນີ້ກ່ອນ ເພື່ອວ່າເຮົາຈະສ້າງໜ້າຕົວນີ້ຂຶ້ນມາເນາະ ໃຫ້ເປັນໜ້າເປົ່າວ່າງ. ເຮົາຈະກົດໃສ່ Blank Page ນີ້ ຈະເຫັນໜ້າເປົ່າເນາະ. ບໍ່ ກັບກ່ອນເນາະ, ຈະເຫັນໜ້າເປົ່າ, ກັບຄືນເນາະ, ຈະເຫັນໜ້າເປົ່າວ່າງ. ໃນທີ່ນີ້ເນາະ ເຮົາຈະມາສ້າງສາລະບານນີ້ ແມ່ນໃຫ້ເຮົາມາກົດຢູ່ທີ່ Home ເນາະ, ໃຫ້ເຮົາເອົາມາໝາຍເອົາຫົວຂໍ້ທີ່ວ່າເຮົາຈະເຮັດເປັນສາລະບານ ເຊັ່ນວ່າເນາະ ຄືຕົວນີ້ເນາະ, ໝາຍເອົາແລ້ວເນາະ. ຄືເຮົາຕ້ອງມາເບິ່ງຕົວນີ້ກ່ອນ, ກ່ອນທີ່ວ່າເຮົາຈະເຮັດສາລະບານ ມັນຈະມີອັນ Heading 1 ເນາະ, Heading 2. Heading 1 ນີ້ມັນຈະເປັນຫົວຂໍ້ໃຫຍ່ສຸດ, ສ່ວນ Heading 2 ມັນຈະເປັນຫົວຂໍ້ຍ່ອຍລົງໄປອີກ. ບັດນີ້ເຮົາລອງມາໝາຍລອງເບິ່ງເນາະ, ໝາຍໄປ ໝາຍແຕ່ລະຫົວຂໍ້ຈົນຄົບຈຳນວນຫົວຂໍ້ທີ່ເຮົາຢາກໄດ້. ຫຼັງຈາກເຮົາໝາຍເບິດແລ້ວເນາະ, ຫຼັງຈາກເຮົາໝາຍເບິດແລ້ວ ແມ່ນໃຫ້ເຮົາມາກົດໃສ່ນີ້ Reference ເນາະ, Reference. ຫຼັງຈາກມາໃສ່ແທັບ Reference ແລ້ວເນາະ, ໃຫ້ເຮົາມາເລືອກຢູ່ທີ່ Table of Content ນີ້ ຢູ່ຊ້າຍມືນີ້ ໃຫ້ເຮົາເລືອກເລີຍເນາະ. ແລ້ວໃຫ້ເຮົາເລືອກເອົາ Automatic Table 1 ນີ້ Table 1 ນີ້ ໃຫ້ເຮົາກົດໃສ່. ເຮົາຈະໄດ້ຕາມອັນສາລະບານທີ່ເຮົາສ້າງຂຶ້ນມາເນາະ. ດຽວກັບຄືນກ່ອນ ບໍ່ຖືກແລ້ວເນາະ. ຫຼັງຈາກໝາຍແລ້ວນີ້ ໃຫ້ເຮົາມາຄລິກໃສ່ໜ້າເປົ່າວ່າງນີ້ ແລະ ໃຫ້ເຂົ້າໄປ Table of Contents ໃຫ້ເລືອກ Automatic Table ນີ້ ຈະປາກົດໜ້າຕ່າງທີ່ວ່າສາລະບານທີ່ເຮົາຈະໄດ້ເນາະ. ຫຼັງຈາກນັ້ນເຮົາແປງແລ້ວ ມາປ່ຽນຟອນເນາະ. ແຕ່ວ່າທຳອິດເຮົາຕ້ອງມາກົດຢູ່ heading 1 ນີ້ກ່ອນ heading 1 ນີ້ກ່ອນເນາະ ກົດໃສ່ heading 1 ເຮົາກໍມາອັບເດດ ມາ modify ມັນເນາະ ແລ້ວໃຫ້ເຮົາປ່ຽນຟອນ all script ຂະໜາດປະມານ 14 ບໍ ແລ້ວແຕ່ຜູ້ມັກ. ຟອນເດ ຖ້າມີຟອນງາມກໍເລືອກໂຕງາມໃສ່ເນາະ ຖ້າມີເພັດສະຫຼາດກໍເລືອກເພັດສະຫຼາດກໍໄດ້. ຫຼັງຈາກນັ້ນໃຫ້ເຮົາມາກົດໂອເຄນີ້ເນາະ. ຟອນເຮົາຍັງບໍ່ປ່ຽນເນາະ ຍັງບໍ່ປ່ຽນ ໃຫ້ມາກົດໃໝ່ອີກ ມາ modify ໃໝ່ນີ້ modify ໃໝ່ ໃຫ້ເຂົ້າໃໝ່ອີກກໍໄດ້ ມາປ່ຽນໃໝ່ ມັນບໍ່ປ່ຽນເນາະ. ຄັນຖ້າຍັງບໍ່ປ່ຽນຈັ່ງຊັ້ນແລ້ວເນາະ ໃຫ້ເຮົາມາກົດປ່ຽນຟອນຢູ່ນີ້ເລີຍ ໃສ່ຢູ່ນີ້ເລີຍ ມັນຈະປ່ຽນໃຫ້. ປ່ຽນໃຫ້ຈະໄດ້ຢູ່ບ່ອນນີ້ເນາະ ແລະໃຫ້ເຮົາ ຄອນເທັນໂຕນີ້ໃຫ້ເຮົາລຶບໄດ້ ຖ້າວ່າເຮົາຢາກຂຽນ ຂຽນໄວ້ໃສ່ວ່າສາລະບານກໍໄດ້ເນາະ ອັນດູເນາະ ຂຽນໃສ່ສາລະບານ. ປ່ຽນຟອນໃສ່ ໃນທີ່ນີ້ເນາະ ມັນຈະອັບເດດໜ້າເພງໂອໂຕ້ ອັບເດດເລກໜ້າໂອໂຕ້ເລີຍ ນີ້ ຕົວຢ່າງເພງຕ່າງຄົນຕ່າງຊ້ຳ ມັນຢູ່ໜ້າທີໃດ ໜ້າທີສາມ ເຮົາກໍກັບຄືນໄປເບິ່ງ ອາດຈະເຫັນໜ້າທີສາມເນາະ ນີ້ ກໍຖືວ່າເປັນການສິ້ນສຸດໃນການສ້າງສາລະບານສຳເລັດຮູບ. ກໍຖືວ່າສຳເລັດເນາະ ຂໍຂອບໃຈ.